ດແລ້ວລະເນາະ. ນ້ອຍ ໜ້າລູກໜ້າຫຼານ. ອັນນີ້ລະ ທັກທາຍສະບາຍດີ ພາບບັນຍາກາດຍາມເຊົ້າເນາະ ໄດ້ມາຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນເນາະ ຢູ່ທົ່ງນາ ທົ່ງນາຂອງຊຸມຊົນເນາະ ຊາວບ້ານສັງ ບ້ານສັງ ບ້ານສັງ ເມືອງເຊບັ້ງໄຟ ແຂວງຄຳມ່ວນ. ມາເບິ່ງແລ້ວກໍການປັກດຳເນາະ ການປັກດຳນາປີ ຢູ່ລາວເພິ່ນຮ້ອງວ່ານາປີ ນາປີເນາະ. ການປັກດຳນາປີກະ ເພິ່ນກະເກືອບວ່າ 95% ແລ້ວເນາະ. ທົ່ງບັກກວ້າງໆນີ້ເພິ່ນກະສຳເລັດແລ້ວນະ ແຕ່ລະເຈົ້າ ແຕ່ລະເຈົ້າ. ອັນນີ້ນະມັນເປັນນາຂອງເອື້ອຍໃພ້ເນາະ ເອື້ອຍໃພ້ຂອງພໍ່ບ້ານພະເລາະ ອ້າຍຂອງພໍ່ບ້ານພະເລາະລະເສຍຊີວິດແລ້ວ ໄດ້ 3-4 ປີທີ່ແລ້ວ ຍັງແຕ່ລູກແຕ່ເມຍຄອບຄົວເພິ່ນນີ້ລະນະ ມາເຮັດ. ແລ້ວກໍຖືວ່າ 95% ເນາະ ການປັກດຳຢູ່ທົ່ງໄຮ່ທົ່ງນາ ບ້ານສັງນີ້ລະ ບາງຄົນກໍກຳລັງຊິແລ້ວ. ອີກບ່ອນໜຶ່ງເນາະ ອີກບ່ອນນີ້ລະ ມັນເປັນບ່ອນຂ້າງທາງ ແຕ່ທາງພຸ້ນລະເພິ່ນກໍແລ້ວຫຼາຍແລ້ວ ຍັງເຫຼືອແຕ່ຈະໄດ້ນາ 4-5 ໄຮ່ເນາະ. ອີກຈັກ 2 ວັນເພິ່ນອາດຈະເພິ່ນແລ້ວ ເພາະວ່າມັນເປັນອັນນີ້ເນາະ ທ່ານຜູ້ຊົມເນາະ ເພິ່ນກໍຢູ່ແຖວນີ້ ມັນກໍນ້ຳກໍບໍ່ໄດ້ຖ້ວມໄດ້ຫຍັງເນາະ ເພາະວ່າຢູ່ບ້ານສັງນີ້ນະ ມັນບໍ່ມີແມ່ນ້ຳໃຫຍ່ເນາະ. ພໍດີໄດ້ນ້ຳມາກໍພໍດີດຳໄດ້. ມັນເປັນທົ່ງນາກວ້າງຂວາງ. ບ້ານສັງນີ້ເປັນບ້ານໜຶ່ງເດີທີ່ໃຫຍ່ເດີ ຈະເຂົ້າຮອດ 700-800 ຄອບຄົວເດ້ ຂະຫຍາຍອອກມາທາງບ້ານເກົ່າບ້ານໃໝ່ ລວມແລ້ວກໍຢູ່ລາວໆ 700-800 ຄອບຄົວ. ແລ້ວກໍບາງຄອບຄົວ ບາງຄອບຄົວເພິ່ນກໍມີນາຫຼາຍບ່ອນເນາະ ມີນາຫຼາຍທົ່ງ. ລາງຄົນກໍສອງທົ່ງກໍມີ ສາມທົ່ງກໍມີ ນາແຕ່ພໍ່ແຕ່ແມ່ເພິ່ນໄດ້ເຮັດໄດ້ສ້າງໄວ້. ອັນນີ້ກໍເພິ່ນກຳລັງດຳຢູ່ເດີນີ້ເດີ. ໂອ້ ແວະຢາມລູກຢາມຫຼານເບິ່ງ ຊິແມ່ນເພິ່ນດຳໄມ້ເນາະນີ້ເນາະ. ດຳກໍງາມຫັ້ນແຫຼະທ່ານຜູ້ຊົມ ເພາະວ່າມັນເປັນນາຕີນບ້ານເນາະ ນາຕີນບ້ານ. ນາ ເຂົາຮ້ອງວ່ານາຕີນບ້ານ ຄັນຊິເວົ້າຢ່າງໜຶ່ງກໍນາໃກ້ບ້ານ ນາໃກ້ບ້ານ. ເພິ່ນກໍຫາກໍຊິແລ້ວປະມານໝ່ອງ 4-5 ວັນເນາະ. ເພິ່ນຢູ່ບໍ່ເດ້ ຢູ່ຢູ່ເນາະ ເຫັນຫຼັກຮົ້ວຢູ່ນະ. ໂອ້ ບໍ່ໄດ້ເຂົ້າເມືອບໍ່ເດ ຢູ່ແຕ່ພີ້ເລີຍບໍ່? ໂອ້ ຊິໄດ້ເຮັດສອງສຳມະໂນແລ້ວ ຟັງເວົ້ານະ. ກຳລັງຝັງຫຼັກຮົ້ວນີ້ແຫຼະ ໝູ່ເອົາໄມ້ມາ. ຜູ້ຍ່າຜູ້ຍິງກໍເຂົ້າເມືອແມ່ນລະ ຫຼືຍັງຊ້ຳຕະກ້າບໍ່ ດຳແລ້ວບໍ່ຕະກ້າ? ຍັງ ຕະກ້າສອງຕາ. ເດ້ເນາະ ຍັງເຫຼືອແຕ່ຕະກ້າ. ນີ້ເດ້ ນາເພິ່ນນີ້ ນາລູກນາຫຼານນີ້ແຫຼະ ຢູ່ບ້ານນາບຶງເນາະ ເມືອງເຊບັ້ງໄຟ ແຂວງຄຳມ່ວນນີ້ແຫຼະ ຖືວ່າຍັງເຫຼືອແຕ່ຕະກ້ານະ ຕາໂຕນີ້ກັບໂຕນີ້. ໂອ້ຍ ກ້ານີ້ຢ້ານເຫຼືອເດ້ນີ້ນະ. ກ້ານີ້ເຫຼືອຕາມເບິ່ງນະ ເພາະວ່າໄຮ່ນັ້ນກໍໄຮ່ນີ້ ມັນກໍບໍ່ໝົດຫຼາຍປານໃດເນາະ ທ່ານຜູ້ຊົມເນາະ. ອັນນີ້ລະທົ່ງນາຂອງຊຸມຊົນບ້ານນາບຶງເດີ ເມືອງເຊບັ້ງໄຟ ແຂວງຄຳມ່ວນ ກໍເປັນຄືຈັ່ງຊີ້ລະ. ອັນນີ້ກໍຖຽງໄຮ່ຖຽງນາເພິ່ນ. ເຮັດກິນໄປຫຍັງໄອ້ນາງ? ເຮັດກິນໄປຫຍັງ ມາຢູ່ໄຮ່ຢູ່ນານະ? ກິນປູກິນປາແລ້ວເນາະ. ໂຕລະບໍ່ໄດ້ເຂົ້າເມືອເລີຍບໍ່ນາງ? ບໍ່ໄດ້. ເພາະວ່າ ຫາຢູ່ພີ້ມັນກໍມີຟືນມີໄຟແລ້ວເນາະ. ມີຟືນມີໄຟ ລ້ຽງເປັດລ້ຽງໄກ່ ສ່ຳດຽວກໍຢູ່ນຳບ້ານນັ້ນແຫຼະ. ອັນນີ້ກໍບໍ່ແມ່ນ ອັນນີ້ລະທີ່ພັກອາໄສເພິ່ນກໍໄດ້ ເພິ່ນກໍວ່າຊິເຮັດໄມ້ຢູ່ ຍັງລໍເນາະ. ຫຼາຍບ່ອນ ເພິ່ນນາເພິ່ນຫຼາຍບ່ອນໃດ໋ ພຸ້ນທາງຫີນບູນກໍມີ ສາມສີ່ບ່ອນເພິ່ນນະ. ອັນນີ້ແຫຼະຄອບຄົວເພິ່ນ ລູກຫຼານນັ້ນລະ ເຮືອນໃກ້ຄຽງດຽວ ເພິ່ນເອົາມາເຮັດນາ ເພາະບ້ານພະເລາະລະເຮັດບໍ່ໄດ້ ເຮັດບໍ່ໄດ້ ວຽກກ່ຽວກັບສຸຂະພາບ ສຸຂະພາບບໍ່ສົມບູນ. ນີ້ເພິ່ນກຳລັງແປງຮົ້ວແປງຮາວເນາະ ແປງຮົ້ວ ຮົ້ວເພ ເພິ່ນກໍໄດ້ແປງ. ອັນນີ້ລະເຮົາວິຖີຂອງຊີວິດເນາະ ວິຖີຊີວິດຂອງຊຸມຊົນຊາວໄຮ່ຊາວນາເຮົາລະຕ້ອງໄດ້ເຮັດແນວນີ້. ຫາກແຕ່ວ່າເຮັດແລ້ວ ແລ້ວກໍເປັນເຂົ້າເປັນນ້ຳມາແລ້ວ ເຮົາທາງກິນໄດ້ ເຂົ້າເຕັມເລົ້າ ນອນເວົ້າກໍຄືເພິ່ນເວົ້າ ເງິນເຕັມຖົງແລ້ວເວົ້າອົງກໍໄດ້ ເຂົ້າເຕັມເລົ້າ ນອນເວົ້າກໍຄື ລູກຊາວໄຮ່ໃຈຊາວນາເຮົາ ຕ້ອງໄດ້ເຮັດໄດ້ທຳແບບນີ້. ຖ້າເມືອໂຮງຮຽນແລ້ວວ່າ ອ້າຍນາງ ໝູ່ເຂົ້າແລ້ວ ຈັ່ງນັ້ນ ຮຽນບໍ່ທັນໝູ່ໃດ. ຊວນຜູ້ເຖົ້າເຂົາເມືອສົ່ງເຮົາແດ່ ເຂົາເຂົ້າໂຮງຮຽນແລ້ວ ກໍວ່ານັ້ນແຫຼະ. ເປັນໃດນາງ ມານອນຖຽງໄຮ່ຖຽງນາຄັກບໍ່ນາງ? ຄັກ. ໂອ້ ນອນຫຼັບດີບໍ່? ຢ່າໄປຫຼິ້ນນ້ຳເດີນາງເດີ ຢ່າໄປຫຼິ້ນນ້ຳເດີ. ເອົ້າ ການມາເກັບພາບບັນຍາກາດເນາະ ເພິ່ນດຳໄຮ່ດຳນາຢູ່ຊຸມຊົນບ້ານນາບຶງເນາະ ເມືອງເຊບັ້ງໄຟ ແຂວງຄຳມ່ວນ ທັງເມັດທັງມວນ ກະຊິພໍປະມານນັ້ນນະເນາະ ການຖ່າຍທຳນີ້ເນາະ. ໃກ້ແລ້ວ ກະຢູ່ນີ້ລະ ກະຖືວ່າ 85% ເນາະ 90% ນີ້ລະ ຍັງເຫຼືອຕາກ້າສອງຕາ. ນີ້ເພິ່ນກຳລັງຫຼົກຢູ່ຫັ້ນ. ຈາກນີ້ໄປ ກະຢາກຂໍອະນຸຍາດນຳ FC ເນາະ ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນເນາະ. ຄຳວ່າສະບາຍດີ ສະຫວັດດີ.